ມາ ກັບມາຮຽນຮູ້ກ່ຽວກັບຄຳສັ່ງມື້ນີ້ ນັ້ນກໍຄື Dictionary. Dictionary ມັນກໍຄ້າຍໆກັບຄຳສັ່ງ List, Tuple ແລ້ວກໍ Set ໃນທີ່ເຮົາຮຽນຜ່ານມາ ໃນເປັນຄຳສັ່ງທີ່ເອົາໄວ້ແອດຂໍ້ມູນເຂົ້າກັນ. ຢ່າງເຊັ່ນວ່າຢູ່ໃນຫັ້ນ ຢ່າງເຊັ່ນວ່າ List ເຮົາຈະໃສ່ວົງເລັບວົງຂໍ ແມ່ນ Tuple ແລະກະ Set ແມ່ນວົງເລັບເນາະ. ໃນທີ່ນີ້ໃນ Dictionary ເຮົາຈະແມ່ນເຂົາຄວາຍນີ້ ແລ້ວເຮົາຈະແອດຂໍ້ມູນເຂົ້າໄປໃສ່ຫຼາຍໆ ໂດຍຂັ້ນຂໍ້ມູນເຫຼົ່ານັ້ນດ້ວຍການເຄື່ອງໝາຍຈຸດເນາະ. ໃນທີ່ນີ້ເຮົາຢ່າງເຊັ່ນວ່າ Red ແມ່ນສີແດງ, Blue ແມ່ນສີຟ້າ, Yellow ແມ່ນສີເຫຼືອງ. ເຮົາມາທົດລອງປິ່ນຄຳສັ່ງທຳອິດເບິ່ງເນາະ ວ່າມັນຈະເປັນແນວໃດ. ມັນຈະລຽງຕາມລຳດັບໃຫ້ເຮົາເລີຍເຫັນເລີຍ ແດງ ຟ້າ ເຫຼືອງ ຂຽວ. ນີ້ເນາະ ເຮົາເຫັນຄຳສັ່ງພວກເຫຼົ່ານີ້ ເຮົາກໍຄິດເຖິງໃນບົດທີ່ເຮົາຮຽນຜ່ານມາໃນຄັ້ງນັ້ນເນາະ. What type ເຮົາຢາກຮູ້ວ່າເປັນປະເພດໃດ ມັນໃນຄລາສແມ່ນ Dict ເນາະ ຫຍໍ້ມາຈາກຄຳວ່າ Dictionary. Length ເດ ໃນຕົວນີ້ເຮົາເພີ່ມເຂົ້າໄປນີ້ ເຮົາຢາກຮູ້ວ່າມີທັງໝົດຢູ່ຈັກໂຕ ມັນມີຢູ່ຫ້າເຊັດນະ ໜຶ່ງ ສອງ ສາມ ສີ່ ຫ້າ ໝາຍຄວາມວ່າມີຫ້າເຊັດເນາະ. ໃນທີ່ນີ້ເຫັນບໍ່ວ່າຄຳສັ່ງ Dictionary ມັນພັດທະນາມາຈາກສາມໂຕເມື່ອກີ້ ໂດຍທີ່ວ່າແຕ່ລະຈຸດມີຊຸມຈຸດທີ່ແຕກຕ່າງ ແລະກະດີ ແຕ່ວ່າ Dictionary ຈະມາແກ້ໄຂບັນຫານັ້ນ ກໍຄືວ່າເຮົາສາມາດລຽງລຳດັບໄດ້. ບາງເທື່ອເຮົາຕ້ອງການຂໍ້ມູນຕາມທີ່ເຮົາຕ້ອງການໄດ້ເນາະ. ຢ່າງເຊັ່ນວ່ານີ້ ຄລາສ ປິ່ນ Green ແມ່ນສີຂຽວ ແມ່ນບໍ່? ໃນທີ່ນີ້ໃນຄຳສັ່ງ Dictionary ມັນພັດທະນາຂຶ້ນມາຢ່າງໜຶ່ງກໍຄື Color ເນາະ. ປົກກະຕິເຮົາຈະຕ້ອງການເພີ່ມສີໃນຄຳສັ່ງ List ຫຼື Tuple ເຮົາຕ້ອງໃຊ້ຄຳວ່າ Accent Add ເນາະ ຫຼື Update ເນາະ. ແຕ່ Dictionary ເຮົາສາມາດເພີ່ມເຂົ້າໄປໄດ້ເລີຍ ຢ່າງເຊັ່ນວ່າສີຂຽວ ເຮົາກໍເພີ່ມເຂົ້າໄປໄດ້ເລີຍ. ເຮົາລອງປິ່ນເບິ່ງນະ ມັນກໍເພີ່ມເຂົ້າມາ ນັ້ນກໍຄືສີຂຽວ. ໃນກໍລະນີທີ່ເຮົາຕ້ອງການອັບເດດຂໍ້ມູນໃນຄຳສັ່ງທີ່ຜ່ານມາ ເຮົາຕ້ອງໃຊ້ຄຳສັ່ງວ່າ Update ເນາະ, ແຕ່ Dictionary ມັນສາມາດອັບເດດໄດ້ເລີຍ. ຢ່າງເຊັ່ນວ່າ ແດງເນາະ, ຢ່າງທີ່ Red ແມ່ນສີແດງ, ປິ່ນ Color ເຮົາໃສ່ຄຳວ່າກາຍເປັນແດງແຈ້ງ, ມັນຈະອອກມາແນວໃດ? ມັນຈະກາຍ ເຫັນບໍ່ ແດງກາຍເປັນແດງແຈ້ງເນາະ. ອັນນີ້ແມ່ນຄຳສັ່ງເພີ່ມທີ່ວ່າເຮັດໃຫ້ເຮົາເຂົ້າໃຈງ່າຍຂຶ້ນ. ຄິດວ່າໃຊ້ຄຳສັ່ງ Dictionary ມັນກໍຈະກວມລວມໄປຫຼາຍໂຕ ເຮັດໃຫ້ເຮົາເຂົ້າໃຈງ່າຍເນາະ. ແລະ ອີກພິເສດໄປ ເຮົາກໍສາມາດໃຊ້ຄຳສັ່ງ Dictionary ເຂົ້າໃນຄຳສັ່ງຂອງ Boolean ໄດ້ເນາະ. ເຮົາສາມາດໃຊ້ຄຳສັ່ງໃນ Dictionary ຢ່າງເຊັ່ນວ່າເຮົາຕ້ອງການວ່າ ປິ່ນເບິ່ງເນາະ, ຢາກຮູ້ວ່າ Confirm ເຮົາແມ່ນ ຢ່າງເຊັ່ນວ່າ ແມ່ນແລ້ວເນາະ, Confirm True ມັນແມ່ນແລ້ວ, False ມັນບໍ່ແມ່ນເນາະ. ໃນທີ່ນີ້ເຮົາກໍສາມາດແອດຄຳສັ່ງອັນອື່ນໄດ້, ຢ່າງເຊັ່ນວ່າເຮົາເພີ່ມຄຳວ່າເດືອນເນາະ, ໜຶ່ງ ມັງກອນ, ສອງ ກຸມພາ, ສາມ ມີນາ, ສີ່ ເມສາ, ຫ້າ ພຶດສະພາ, ຫົກ ມິຖຸນາ. ແລະ ໃນທີ່ນີ້ເຮົາສາມາດເພີ່ມເຂົ້າມາ, ສາມາດໃຊ້ຄຳສັ່ງ ເຮົາເລືອກເອົາໂຕທີ່ເຮົາຕ້ອງການໄດ້ຢູ່ໃນທີ່ນີ້. ຢ່າງເຊັ່ນວ່າເຮົາຢາກຮູ້ວ່າເລກ 4 ເນາະ, ເລກ 4 ແມ່ນເລກຫຍັງ? ເຮົາກໍປິ່ນເບິ່ງ, ເຮົາກໍປິ່ນ Month ນະເນາະ, ປິ່ນ Month ເຮົາກໍຈະເຫັນຄຳຕອບເລີຍແຫຼະເນາະ. ເດືອນ 4 ແມ່ນເດືອນເມສາເນາະ, ອັນນີ້ແມ່ນຄຳສັ່ງຂອງເດືອນເນາະ, ນີ້ເປັນຄຳສັ່ງທີ່ເຮົາສາມາດໄປນຳໃຊ້. ໃນທີ່ນີ້ເຮົາກໍສາມາດຈັດກຸ່ມໄດ້ ຄ້າຍໆຄຳສັ່ງ Set ທີ່ເຮົາຮຽນຜ່ານມາເນາະ. ເຮົາຈະມີຢ່າງເຊັ່ນວ່າ 1 3 5 ເປັນເລກຄີກ, 2 4 6 ເປັນເລກຄູ່ເນາະ, ເຮົາສາມາດປິ່ນ ຫຼືເຮົາສາມາດຈະແຍກຕົວນີ້ເຂົ້າມາໄດ້. ສຳລັບໂຕສຸດທ້າຍກ່ຽວກັບການ Number ເນາະ, ເລກຄີກມັນແມ່ນ 1 3 5, 2 4 6 ແມ່ນເລກຄູ່ເນາະ, ເຮົາຈະປິ່ນ Number ເນາະ, ປິ່ນ Number ແລ້ວກໍວົງຂໍໃສ່ເລກຄີກນີ້ເນາະ, ເຮົາກໍຈະໄດ້, ເຮົາສັງເກດວ່າໄງ Number ຕົວນີ້ແມ່ນຫົວໜ່ວຍ, ເຮົາຕ້ອງການປິ່ນຫຍັງ ເຮົາຕ້ອງຄິດເປັນໂລຈິກໄວ້ວ່າເມນມັນແມ່ນຫຍັງ, ເຮົາຢາກຮູ້ຕົວຍ່ອຍມັນ, ເຮົາວ່າເອີ້ນວ່າເລກຄີກ, ມັນຈັດເປັນກຸ່ມເຊັດໃຫ້ເຮົາ, ມັນກໍເປັນ 1 3 5. ຄັນຫາກວ່າເຮົາຢາກປິ່ນເລກຄູ່ເດ ເຮົາຊິເຮັດຈັ່ງໃດ? ເລກຄູ່ເຮົາກໍພິມເລກຄູ່ໄດ້ເລີຍ, ອັນນີ້ກໍ 2 4 6 ອັນນີ້ແມ່ນເລກຄູ່. ເຈົ້າ, ອັນນີ້ກໍແມ່ນຄຳສັ່ງພື້ນຖານກ່ຽວກັບຄຳສັ່ງ Dictionary ເນາະ ທີ່ເຮົາຈະສາມາດໄປປັບໃຊ້ ແລະ ໝູນໃສ່ໃນຄຳສັ່ງຕ່າງໆໄດ້ເນາະ. ຂໍຂອບໃຈ, ລາກ່ອນ, ແລ້ວພົບກັນໃໝ່.